ສາມ ສະຖານທີ່ທ່ອງທ່ຽວໃນຊຽງຂວາງ. ສະຖານທີ່ທີໜຶ່ງ ເປັນສະຖານທີ່ທີ່ຢູ່ໃກ້ໆກັບຕົວເມືອງໂພນສະຫວັນ. ສະຖານທີ່ນີ້ເປັນສະຖານທີ່ທົ່ງໄຫຫີນໜຶ່ງ ຫຼືວ່າຖ້ຳເນາະ. ຕົວນີ້ກໍຈະມີຖ້ຳຢູ່ ເຊິ່ງເຮົາໄປເບິ່ງກັນເລີຍ ເຮົາໄປເບິ່ງ 360 ກັນເລີຍວ່າມັນຈະເປັນແນວໃດ. ດຽວນີ້ເຮົາເຂົ້າໄປໃນຖ້ຳຕົວນີ້ ເຊິ່ງຕົວຖ້ຳ ໃນຖ້ຳຕົວນີ້ກໍຈະບໍ່ມີຫຍັງຫຼາຍ ກໍມີປະມານນີ້ເນາະ ໃນຖ້ຳຕົວນີ້ ແຕ່ກໍຈະເປັນຖ້ຳທີ່ຢູ່ໃກ້ກັບທົ່ງໄຫຫີນໜຶ່ງເນາະ. ອັນນີ້ເປັນທາງນອກເນາະ ອັນນີ້ເປັນຖ້ຳເມື່ອກີ້ທີ່ເຮົາເຂົ້າໄປໃນຖ້ຳເນາະ ເຮົາບໍ່ໄດ້ເຂົ້າໄປ ແຕ່ວ່າເຮົາເບິ່ງ 360 ໃນຖ້ຳ. ດຽວນີ້ເຮົາຢູ່ນອກຖ້ຳແລ້ວ ເຊິ່ງນີ້ລະເປັນທົ່ງໄຫຫີນໜຶ່ງ ປະກອບໄປດ້ວຍໄຫຫີນ ປະກອບມີຫຼາຍໆອັນເນາະ ເນັດຊ້າ ເນັດລົດຊ້າ ກໍສວຍງາມຫຼາຍເນາະ ເຫັນທ້ອງຟ້າທີ່ສວຍງາມ ແລ້ວກໍມີທົ່ງຫຍ້າທີ່ສວຍງາມ ແຕ່ຖ້າວ່າທົ່ງຫຍ້ານີ້ເປັນສີຂຽວໝົດນີ້ ມັນອາດຈະສວຍງາມກວ່ານີ້ນະ. ຖ້າທົ່ງຫຍ້ານີ້ເປັນສີຂຽວໝົດ ສວຍງາມຫຼາຍເນາະ ແຕ່ຖືວ່າແມ້ວ່າມັນຈະບໍ່ເປັນສີຂຽວກໍຕາມ ມັນກໍສວຍງາມຢູ່ແລ້ວ ເພາະວ່າມັນກໍຈະໄດ້ເຂົ້າກັບທົ່ງໄຫຫີນ ກັບໄຫຫີນເນາະ. ສວຍງາມຫຼາຍເນາະ ບໍ່ວ່າ ຄິດວ່າໃຜກໍ ຖ້າໄດ້ໄປຊຽງຂວາງກໍຕ້ອງໄດ້ໄປເບິ່ງແນ່ນອນ ເພາະວ່າມັນຢູ່ໃກ້ໆກັບຕົວເມືອງໂພນສະຫວັນເນາະ ມັນກໍບໍ່ໄດ້ຢູ່ໄກ ແລະ ທາງເຂົ້າໄປມັນກໍງ່າຍໆ ກໍພຽງແຕ່ຂັບລົດໄປຈອດຢູ່ທີ່ສະຖານທີ່ເຂົາໃຫ້ຈອດ ແລ້ວກໍຍ່າງໄປກໍເຫັນເລີຍ ຍ່າງໄປແລ້ວກໍເຫັນເລີຍ ມັນກໍບໍ່ໄດ້ຍາກຍ່າງໄປໄກ ເຊິ່ງເໝາະກັບທຸກໆຄົນລະ ມັນກໍເຂົ້າໄປງ່າຍ. ໂອເຄ ໄປຕໍ່ສະຖານທີ່ທີສອງກັນເລີຍ. ສະຖານທີ່ທີສອງນີ້ກໍຈະເປັນທົ່ງໄຫຫີນສອງເນາະ ເຊິ່ງອັນນີ້ມັນກໍຈະຢູ່ໄກກັບຕົວເມືອງໂພນສະຫວັນໄປໜ້ອຍໜຶ່ງ ແຕ່ມັນກໍບໍ່ໄດ້ໄກປານໃດດອກ ການເຂົ້າໄປ ເສັ້ນທາງເຂົ້າໄປນີ້ມັນກໍງ່າຍ. ໃນທົ່ງໄຫຫີນໜຶ່ງນີ້ປະກອບໄປດ້ວຍຕົ້ນໄມ້ທີ່ສວຍງາມເນາະ ປະກອບໄປດ້ວຍຕົ້ນໄມ້ທີ່ສີຂຽວ ແລ້ວກໍມີທົ່ງໄຫຫີນປະກອບຢູ່ໃຕ້ຕົ້ນໄມ້ ກໍເໝາະກັບການໄປນັ່ງຫຼິ້ນ ມັນກໍເຢັນນະ ຄິດວ່າອາກາດມັນກໍຈະເຢັນດີນະ ຢູ່ທົ່ງໄຫຫີນສອງນີ້ ເພາະວ່າມັນຢູ່ໃນໃຕ້ຕົ້ນໄມ້ເນາະ ມັນບໍ່ຄືກັບທົ່ງໄຫຫີນໜຶ່ງ ທົ່ງໄຫຫີນໜຶ່ງມັນເປັນທົ່ງຫຍ້າພຽງໄປເລີຍ ມັນບໍ່ມີຕົ້ນໄມ້ ຄືດຽວນີ້ອາກາດມັນຈະຮ້ອນເນາະ ແຕ່ທົ່ງໄຫຫີນສອງນີ້ ອາກາດມັນອາດຈະເຢັນ. ຖ້າໃຜໄດ້ໄປກໍລອງໄປເບິ່ງທົ່ງໄຫຫີນສອງ ສາມ ໜຶ່ງ ສອງ ສາມ ແລ້ວເຮົາຈະໄປເບິ່ງທົ່ງໄຫຫີນສາມເນາະ ແຕ່ວ່າເຮົາເບິ່ງອ້ອມໆໄປຕົວເມືອງ ເອີຍ ໂທ້ຍ ໄປຕົວທົ່ງໄຫຫີນສອງນີ້ໄປກ່ອນ ເບິ່ງວ່າມັນມີຫຍັງທີ່ສວຍງາມເນາະ ມັນກໍມີຕົ້ນໄມ້ນີ້ແຫຼະ ຕົ້ນໄມ້ທີ່ໃຫຍ່ສວຍງາມ ມັນກໍສວຍງາມນະ ລວມທັງໄຫຫີນນະ ມັນກໍຢາກຮູ້ວ່າເຂົາເຮັດແນວໃດເນາະ ກໍລອງໄປຫາປະຫວັດດູໃນກູໂກ້ກໍມີ ເຊິ່ງທົ່ງໄຫຫີນໜຶ່ງມັນກໍ ເອີຍ ທົ່ງໄຫຫີນສອງ ມັນທາງນອກກໍມີ ສະແດງວ່າມັນບໍ່ໄດ້ແຄບໆນະ ມັນກໍກວ້າງນະ ມັນໄປກໍກວ້າງ. ເຮົາໄປເບິ່ງສະຖານທີ່ທີສາມກັນເລີຍ. ສະຖານທີ່ນີ້ກໍເປັນທົ່ງໄຫຫີນຄືກັນ ແຕ່ຈະເປັນທົ່ງໄຫຫີນສາມເນາະ ທົ່ງໄຫຫີນສາມມັນກໍຢູ່ໃກ້ໆກັບທົ່ງໄຫຫີນສອງ ຖ້າໃຜໄດ້ໄປທົ່ງໄຫຫີນສອງກໍຕ້ອງໄປທົ່ງໄຫຫີນສາມຊີ້ນະ ຕ້ອງໄປ ທົ່ງໄຫຫີນສາມນີ້ກໍຄ້າຍໆກັບທົ່ງໄຫຫີນສອງນັ້ນ ແຕ່ມັນກໍຈະມີຫຍ້າໄປປະກອບໄປດ້ວຍ ຫຍ້າທີ່ສີຂຽວ ຕົ້ນໄມ້ສີຂຽວ ອາກາດກໍເຢັນດີນະ ແຖວໆນີ້ເບິ່ງອາກາດມັນກໍຈະເຢັນດີເນາະ ເພາະວ່າມັນຮົ່ມດີເນາະ ມັນຢູ່ໃຕ້ຕົ້ນໄມ້ ມັນກໍຮົ່ມດີນະ. ສ່ວນການເດີນທາງໄປທາງທົ່ງໄຫຫີນສາມນີ້ ກໍລະວັງເດີ ບໍ່ລະວັງຕົກນາແນ່ນອນ ຕົກນາແລ້ວຕ້ອງປຽກແນ່ນອນ. ຍັງບໍ່ທັນໄປສະຖານທີ່ທີສາມ ທີສອງ ສະຖານທີ່ນີ້ເປັນສະຖານທີ່ທີ່ເປັນບໍ່ນ້ຳຮ້ອນເນາະ ບໍ່ນ້ຳຮ້ອນເນາະ. ເຊິ່ງສະຖານທີ່ນີ້ຢູ່ທີ່ເມືອງຄຳ. ຖ້າເດີນທາງໄປທາງເມືອງຄຳ ແລ້ວເຮົາຈະໄດ້ລ້ຽວຂວາເນາະ, ລ້ຽວຂວາມາກໍຈະຢູ່ທາງນີ້ແຫຼະ. ໄປເບິ່ງກັນເລີຍ. ໂຕນີ້ມັນກໍບໍ່ມີຫຍັງຫຼາຍດອກ, ມີແຕ່ເຮືອນພັກ ບ້ານພັກ ແລ້ວກໍມີສວນ ມີບໍ່ນ້ຳຮ້ອນນະ. ເຮົາຈະໄປເບິ່ງບໍ່ນ້ຳຮ້ອນເນາະ. ສະຖານທີ່ນີ້ເປັນບໍ່ນ້ຳຮ້ອນເນາະ. ເຂົາວ່າຖ້າເຮົາໄດ້ໄປອາບນ້ຳໃນບໍ່ນ້ຳຮ້ອນນີ້ໝົດນະ, ເຮົາຈະໄດ້ແຕ່ສິ່ງດີໆມາ, ສິ່ງທີ່ຮ້າຍເຮົາກໍຖິ້ມໄປໝົດ, ມັນກໍຈະລ້າງໄປໝົດ. ສະນັ້ນ ຖ້າໃຜມັກໄປກໍລອງໄປອາບນ້ຳເນາະ, ລອງໄປອາບນ້ຳຢູ່ທີ່ບໍ່ນ້ຳຮ້ອນນີ້ເນາະ. ໄປຕໍ່ສະຖານທີ່ທີ່ສຸດທ້າຍ, ສະຖານທີ່ນີ້ກໍເປັນວັດຢູ່ທີ່ເມືອງຄູນ. ເບິ່ງຕາມແຜນທີ່ນີ້ເນາະ, ຢູ່ເມືອງຄູນ. ເຊິ່ງວັດໂຕນີ້ກໍເປັນວັດທີ່ເກົ່າແກ່. ຈະມີຢູ່ສອງອັນເນາະ, ວັດໂຕນີ້ເນາະ, ມັນຈະມີຢູ່ສອງອັນ. ແລ້ວເຮົາຈະໄປເບິ່ງກັນວ່າມັນເປັນແນວໃດ. ແຕ່ວ່າຢູ່ນີ້ມັນເບິ່ງບໍ່ໄດ້ 360 ອົງສາ, ສະນັ້ນເຮົາໄປເບິ່ງຮູບພາບ. ວັດໂຕນີ້ ຫຼືວ່າເຮົາເອີ້ນວ່າເຈດີປະ? ອາດຈະແມ່ນວ່າເຈດີປະ? ແຕ່ວ່າເຂົາເອີ້ນກັນວ່າວັດເນາະ ໂຕນີ້ເນາະ. ໂຕນີ້ມັນ ດຽວນີ້ ສະໄໝກ່ອນມັນເປັນແນວນີ້, ແຕ່ວ່າດຽວນີ້ເຂົາປັບປຸງໃໝ່, ເຂົາກຳລັງປັບປຸງໃໝ່ໃຫ້ມັນດີຂຶ້ນ, ບູລະນະໃໝ່ ເພື່ອໃຫ້ນັກທ່ອງທ່ຽວໄດ້ໄປເບິ່ງ ແລ້ວກໍໃຫ້ມັນສວຍງາມຂຶ້ນຕື່ມເນາະ. ສະນັ້ນ ສາມສະຖານທີ່ທ່ອງທ່ຽວ ຖ້າລວມໄປໝົດ ທົ່ງໄຫຫີນ ໜຶ່ງ ສອງ ສາມ ກໍຈະເປັນຫ້າສະຖານທີ່ທ່ອງທ່ຽວເນາະ. ສະນັ້ນ ຂໍຝາກຕິດຕາມຊ່ອງ Channel ໃຫ້ກົດຕິດຕາມຊ່ອງ Channel ຂອງຂ້າພະເຈົ້າດ້ວຍເດີ.